ສະບາຍດີ FC ທຸກຄົນເນາະ, ມື້ນີ້ເຮົາຊິພາ FC ໄປຕິດຕາມລະດັບນ້ຳຢູ່ເຂດລຳເຊບັງຫຽງເນາະ ທີ່ວ່າຈຸດທີ່ວ່າສ່ຽງນ້ຳຖ້ວມເນາະ. ມັນຊິມີບ້ານໜອງເດີນ, ຫ້ວຍໄຊສົງ, ສອງຄອນ, ແກ້ງໂດນເນາະ ແລ້ວກໍບ້ານລະຫານ້ຳ ຢູ່ໃນເມືອງສອງຄອນ ແຂວງສະຫວັນນະເຂດເຮົານີ້. ຈຸດທີ່ສ່ຽງທີ່ສຸດກໍຄືຖ້ວມໜັກວ່າຊັ້ນນະເນາະ, ທີ່ວ່າຖ້ວມໜັກນີ້ຄືບ້ານລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດຂອງພວກເຮົານີ້ເນາະ, ທີ່ວ່າພາຍຸເຂົ້າແຕ່ລະຄັ້ງເນາະ ແຕ່ລະລອບນີ້ແມ່ນສ່ຽງເນາະ FC ທຸກຄົນ. ເພາະວ່າໃນປີ 2019 ເນາະ ຍ້ອນໄປປີ 2019 ນີ້ຖືວ່າຖ້ວມໜັກເນາະ, ຖືວ່າລະດັບນ້ຳ 15 ແມັດຂຶ້ນໄປເນາະ ໂດຍປະມານເນາະ, ຖືວ່າໜັກແຮງເນາະ, ຖືວ່າເຫັນແຕ່ຫຼັງຄາເລີຍເນາະທຸກຄົນ. ແຕ່ວ່າປີນີ້ວ່າພາຍຸຍັງຕໍ່ອີກບໍ່ເນາະ, ຄັນຕໍ່ອີກລູກນີ້ຖືວ່າອາດຈະຖ້ວມແບບຄືປີ 2019 ຜ່ານມາເນາະ FC. ແຕ່ວ່າໃນປີນີ້ເນາະ ໃນມື້ນີ້ເນາະ ໃນວັນທີ 14 ເດືອນມິຖຸນາເນາະ ຖືວ່າພາຍຸມາແຕ່ຫົວທີເລີຍເນາະ. ຖືວ່າເຮົາໄປຕິດຕາມໄປນຳກັນ. ຖືວ່າການລາຍງານຕາມເຟສຂອງເມືອງສອງຄອນເນາະ ລະດັບນ້ຳມື້ນີ້ໃນ 6 ໂມງເຊົ້າ ຖືວ່າລະດັບນ້ຳ 14 ແມັດ 40 ຊັງຕີແມັດເນາະ ໃນມື້ນີ້ເນາະ. ແຕ່ວ່າຍັງເພີ່ມຂຶ້ນໃນ ຫຼັງຈາກວັນທີ 13 ນັ້ນ ມາວັດແທກໄດ້ 13 ແມັດຂຶ້ນເນາະ, ແຕ່ວ່າມື້ນີ້ວັນທີ 14 14 ແມັດ 40 ຊັງຕີແມັດເນາະ, ຖືວ່າຍັງຂຶ້ນເນາະ. ຄັນຊັ້ນເນາະ FC ເຮົາໄປຕິດຕາມໄປນຳກັນເລີຍເນາະ ວ່າລະດັບນ້ຳໃນຂອບເຂດແຕ່ລະໝ່ອງລະໝ່ອງນີ້ມັນຂຶ້ນສ່ຳໃດ, ເຮົາຊິໄປຖ່າຍທຳກັນເນາະ, ໄປຕິດຕາມໄປນຳກັນ FC. ນີ້ຄືຈຸດທີ່ຂ້າພະເຈົ້າຢືນຢູ່ເນາະ, ຄືວ່າບ່ອນທີ່ວ່າຫາກບັ້ງໄຟເນາະ, ເສັ້ນທາງລັດໄປທາງບ້ານສອງຄອນ, ບ້ານໜອງເດີນ, ຫ້ວຍໄຊສົງ ໄປສາແຍກເນາະ, ຄືວ່າໄປບໍ່ໄດ້ແລ້ວເນາະຕອນນີ້ເນາະ, ຄືວ່ານ້ຳໄຫຼຜ່ານ, ຄືວ່າລົດເລັກ ຫຼືວ່າລົດນ້ອຍລົດໃຫຍ່ ຍານພາຫະນະທຸກປະເພດເນາະ, ຖືວ່າໄປບໍ່ໄດ້, ຕ້ອງໃຊ້ການລຳລຽງຂົນສົ່ງເນາະ, ເຮືອເນາະ, ຖືວ່າຈຶ່ງໄປໄດ້. ກະຄືເຫັນນຳກັນນີ້ເນາະ, ຖືວ່າທາງໄປເສັ້ນນີ້ນີ້ໄປບໍ່ໄດ້ແລ້ວເນາະ FC. ເອົາ ເຮົາຈະຕິດຕາມໄປນຳກັນເນາະ, ຖືວ່າເຂົ້າໄປເບິ່ງທາງບ້ານລະຫານ້ຳວ່າມັນຖ້ວມໄດ້ສ່ຳໃດເນາະ, ໄປນຳກັນ. ນີ້ຄືເພິ່ນແກ່ເຂົ້າເນາະ, ແກ່ເຂົ້າອອກໄປແລ້ວນີ້. ຖືວ່າກຳລັງຂົນເຄື່ອງຂົນຂອງອອກແຕ່ບ້ານເນາະ. ທີ່ມີສັດລ້ຽງ ມື້ແລງນີ້ຂອງລົດເຈົ້າຢູ່ນັ້ນມີໂອກາດໄດ໋. ແຕ່ນີ້ຫາ 5 ໂມງແລງ ຖ້າມັນຂຶ້ນສ່ຳນີ້ໄດ໋. ແຕ່ເຊົ້າເຈົ້າເຮັດຢູ່ໃສ? ພຸ້ນ ຫົວເຮືອພຸ້ນ 5 ໂມງ ປະມານ 11 12 ໂມງ ເຂົ້າມາ ມາກິນລົດ. ພໍ່ແມ່ປະຊາຊົນຂົນເຄື່ອງຂົນຫຍັງອອກໄປ ຫຼັ່ງໄຫຼອອກໄປເພື່ອກຽມຮັບມືໄພນ້ຳຖ້ວມຄັ້ງນີ້ເນາະ. ຄືເຮົາມາຢູ່ໃນຈຸດວັດແທກນ້ຳເນາະ, ປັດຈຸບັນນີ້ 15 ແມັດປາຍເນາະ 15 ແມັດ ວັດແທກໄດ້ເນາະ, ຖືວ່າລະດັບນ້ຳເຊບັງຫຽງເນາະ ກຳລັງໄຫຼຕິວໆເລີຍ, ໄຫຼແຮງເລີຍພີ່ນ້ອງເອີຍ. ໂອ້ ນ້ຳໄຫຼແຮງເດີທຸກຄົນເດ້. ພີ່ນ້ອງກະກຽມອອກຈາກຈຸດທີ່ວ່າພື້ນທີ່ສ່ຽງນ້ຳຖ້ວມເນາະ. ຄືພັງເບິ່ງນະ ກໍຄືບ້ານສິງທ່າເນາະ. ນີ້ພໍ່ໃຫຍ່ຂວາງຈາກ ໄດ້ຢູ່ບໍ່? ແຕ່ລະເທື່ອກໍໄດ້ຢູ່ບໍ່? ໂອ້ ໄດ້ປີ້ງເດ້ຄະແນນນະ. ໂອ້ຍ ເອົາລອງເບິ່ງຊິໝານບໍ່? ຖືກບໍ່? ໂອ້ ໄດ້ຢູ່ໂຕໜຶ່ງ ໝານຢູ່ ໝານຢູ່. ພໍ່ແມ່ປະຊາຊົນເພິ່ນຊິຂ້າມໄປທາງບ້ານສິງຄາເນາະ. ໄປບ້ານສິງທ່າ ຍັງຖ້າເຮືອເນາະ. ແມ່ນ ເຮືອກໍຈະແມ່ນ ໂອ້ຍ ພີ່ນ້ອງກຳລັງຊິກຽມຂ້າມໄປທາງບ້ານສິງທ່າ ທາງສິງທ່ານີ້ກໍຖ້ວມຢູ່ເດ້ນີ້. ນີ້ໆ ເອົາເຄື່ອງໄປຝາກເຂົາ. ໂອ້ ຕຸກ ມັນຫຍັງສະຫຼາຍວິ້ງໄປເລີຍເດີ ໃຫ້ເຕົາລັດເອົາເລີຍ 300 ບໍ? ພຸ້ນແຫຼະ ກໍຈະໄປໄລ່ ກໍໄລ່ຢູ່ພຸ້ນແຫຼະ ແຕ່ເຈົ້າຊິພາຊຸມເຈົ້າເລີຍໄປຂີ່ໄປເບິ່ງນະ. ເສຍເງິນອີກແລ້ວ ຢ່າວ່າກັບເຮືອເລີຍ. ພາຕາໂຕນບໍ່ຢືນຢູ່ນະ? ໂອ້ຍ ໄມ້ກັນເນາະ ຈັ່ງແມ່ນມັນຫຼາຍ. ໂອ້ ຖ້າຈັງຫວະໄມ້ພຸ້ນນີ້ ຖ້າຈຶ່ງ ຖ້າຈັງຫວະໄມ້ວິດແລ້ວນີ້ ທັງເລີຍແລ້ວບາດນີ້ເດ້. ງ່າຍເນາະ. ໂອ້ ໜັກອີ່ຫຼີເນາະ ສ່ຳນີ້ມັນກໍຍັງສູ້ກັບນະ. ເຮັດ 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 ຢູ່ເພື່ອຕົກເນາະ. ຕົກດອກ ເພິ່ນແຮ່ງຊຳນານແຫຼະ. ຄັນຜູ້ບໍ່ເຄີຍຂັບ ໂຊລາເຊວ ເດ້ນີ້ ເກັບມາເລີຍໂລດ ໂຊລາເຊວ. ການເຄື່ອນຍ້າຍແຕ່ລະຄັ້ງກໍຕ້ອງແມ່ນໃຊ້ເຮືອເນາະ ຖືວ່າພົບຄວາມລຳບາກ. ເຫັນບໍ່? ຊຸມເຈົ້າເອົາໄປກັບໃຜ? ຮະ? ຍ່າງໄປຖ້າບ້ານ ເດ້ ລາວຮອດ ລາວຮອດໝ່ອງເທນ້ອຍນີ້ບໍ່? ເພິ່ນບໍ່ໄດ້ຮອດປາກ ຖ້າກໍໄດ້ ຖ້າກໍໄດ້. ມັນວ່າໃຫ້ຍ່າງໄປອັນພຸ້ນເດ້ ຖ້າບັກນີ້ລະ ມັນຊິເຂົ້າຖ້າບັກ ມັນຈະບໍ່ວຸ່ນແຮງ ມັນວຸ່ນແຮງ. ເລືອກໃຜ? ເດັດ ຈັກຢູ່ບົນດິນ. ນັ້ນແຫຼະ ມັນນັ້ນ ຢູ່ນຳມັນວຸ່ນແຮງເດ້ ມັນຊິເຂົ້າຈອດອັນຖ້າບັກ. ມັນຍາກແທ້ເດ້ ເພື່ອບໍ່ຮອດພີ້ ເປັນຫົວມັນຕົກພີ້ແມ່ນມັນ. ເຈົ້າຂອງເຮືອຜູ້ໜຶ່ງບໍ່? ອ້າວ ບໍ່ເຂົ້າພັງຊ້ຳ ອອກໄປຕໍ່ອີກ. ແໝ່ ເວລານີ້ຄືອອກໃໝ່ໆອີກແຫຼະ. ວ້າຍ ເຮືອມັນບໍ່ຮອດຈຸດມັນເລີຍ ລາວໄປດັບເຮືອ ມັນກໍໄຫຼເລີຍແຫຼະ ມັນສຸເລີຍແຫຼະບາດນີ້ນະ. ເພື່ອຍັງຄືບໍ່ລອຍແທ້ເວີຍ. ໄດ້ຢູ່ດອກ ຄະແນນຢ່າໄປໂດດເຮືອກ່ອນເພິ່ນເນາະ. ນ້ຳມັນແລ່ນໄປພີ້ເລີຍບໍ່ໄດ້ບໍ່? ນ້ຳມັນແຮງ ມັນແລ່ນໄປ. ຂີ່ລົດມາກໍມາເທື່ອ. ໂອ້ ບັກໃຫຍ່ເຮືອນເນາະ. ໂອ້ ເຂົາບໍ່ຖືກຫຼາຍ ມັນບໍ່ໄດ້ແຫຼະ ບໍ່ຈັບໄວ້ພຸ້ນ. ຂອງຫົວໜ້າກໍບໍ່ວ່າແນວໃດ ທາງໜ້າກໍ ວ້າຍ ເອົາຄົນເຄື່ອງຂຶ້ນເດີ ກຳເດີ. ໄປໃສນີ້? ເຮັດໄດ້ບໍ່ເປັນ ມ່ວນຢູ່ບໍ່? ເມືອໜ້າຫາເອົາປາມາກິນນີ້ເດີ. ນີ້ຄືຫຼັກສັນຍານເຕືອນໄພ ທີ່ວ່າມີນ້ຳຂຶ້ນຮອດຈຸດທີ່ວ່າອັນຕະລາຍ ແມ່ນສຽງໄຊເຣນເຕືອນໄພໂຕນີ້ ມັນຈະໄດ້ເຕືອນເນາະ. ເບື້ອງນີ້ຄືບ້ານທ່າຄຳລຽນເນາະ ຢູ່ໃນໃຈກາງບ້ານ ຖືວ່າຍັງຢູ່. ເບື້ອງນີ້ຄືບ້ານລະຫານ້ຳເນາະ. ຖືວ່ານ້ຳຍັງບໍ່ທັນໄຫຼເຂົ້າບ້ານເທື່ອເນາະ ຖືວ່າຍັງປອດໄພຢູ່. ຍັງຖ້າເຮືອ. ເຂົາເຈົ້າຊິເມືອສອງຄອນ ຈຶ່ງຖ້າ. ເປັນໃດທາງສິງທ່າ ນ້ຳລັດທົ່ງແລ້ວບໍ່? ກຳລັງບໍ່? ກຳລັງປີນອັນທາງອັນທີ່ໄປສະເດ້. ໂອ້ ໄດ້ເຂົ້າແລ້ວ ທີ່ວ່າຫົນທາງໃຫຍ່ນັ້ນລັດແລ້ວ. ທາງໄປດອນມ່ວງສີແຍກຫັ້ນ ໃນບ່ອນນັ້ນສ້າງຫັ້ນເດ້. ໂອ້ ລັດແລ້ວເນາະ. ລັດແລ້ວ. ໄປໃສ່ໃຫ້ແລ້ວບໍ່ ຂາຍລົດບັກຢາ ໃສ່ໝໍ້ຢູ່ເທິງ. ເຂົາຖິ້ມໄວ້ເພື່ອເພິ່ນກໍວ່າກົກໄມ້. ໄປອີກແລ້ວ ຂົນສົ່ງປະຊາຊົນຂວ້ຳພາກ ຢູ່ທາງໃດ? ເອົາເລີຍ ໃນໃສແຫຼະ? ໂອ້ ພາໄປນີ້ຕິແຫຼະ ໃນໃສເຮືອນະ? ເປັນຕາຢາກໄປເດ້ ຫາຈິລໍນີ້. ເຮືອມັນມີແຕ່ໃນນີ້ໜ້ອຍດຽວ. ຂອງໄອ້ນ້ອງກຳລັງ ປກສ ກອງບັນຊາການໃນເມືອງສອງຄອນ ທີ່ກະກຽມເອົາລົງສູ່ເພື່ອກະກຽມໄວ້ຊ່ວຍເຫຼືອພໍ່ແມ່ປະຊາຊົນບ້ານລານ້ຳ, ບ້ານໜອງເດີນ, ບ້ານສອງຄອນ, ບ້ານສິງທ່າ, ບ້ານວິໄຊສົງເນາະ. ມັນໄຄກວ່າຢູ່ດອກ ມັນຂ້າມ ນ້ຳມັນລົງຢູ່ນະ ນ້ຳຢູ່ຕິ. ນ້ຳຢູ່ ແຕ່ 5 ໂມງມາ ແຕ່ 5 ໂມງເຊົ້າ. ໄວ້ ໄວ້ ນີ້ ໄວ້ ໄວ້ຫົວບລັອກນະ. ເຮືອຂອງການນຳຂັ້ນສູງຂອງເມືອງເນາະ ລົງຢ້ຽມຢາມພໍ່ແມ່ປະຊາຊົນທີ່ຖືກຜົນກະທົບ. ເອົາ ບາຍບາຍ FC ຊົມຄລິບຕໍ່ໄປ.